ຊາດລາວຊຸດໃຫຍ່ໄດ້ປະກາດລາຍຊື່ນັກກິລາທີ່ວ່າຈະຮ່ວມການແຂ່ງຂັນໃນຊ່ວງຟີຟາເດ ໃນເດືອນພະຈິກ 2024 ນີ້ ໂດຍປະກາດ 29 ລາຍຊື່ອອກມາດັ່ງນີ້. ຜູ້ຮັກສາປະຕູໄດ້ແກ່ ໄຊສະຫວາດ ສຸວັນນະໂຊກ, ກົບ ໂລກພະທິບ, ອະນຸລັກ ວິລະຜົນ, ແກ້ວອຸດອນ ສຸວັນນະສັງໂສ. ກອງຫຼັງປະກອບມີ ພຸດທະວົງ ສັງວິໄລ, ອະນັນຕະຊາ ສີພົງພັນ, ສີດີ ພົມສະຫວັນ, ສະເຫຼີມໄຊ ພົມມະວົງ, ແສງດາວີ ຫັນທະວົງ, ພົນສັກ ສີສະຫວາດ, ຈິດຕະກອນ ວັນນະຈອນ, ໄຊຍະສິດ ສິງສະຫວ່າງ, ເພັດດາວັນ ສົມສະໜິດ, ສົມສະຫວາດ ພົມໂສພາ. ກອງກາງປະກອບມີ ຈັນທະວີໄຊ ຂຸນທຸມພອນ, ດາມົດ ທອງຄຳສະຫວັດ, ອະນຸສອນ ໄຊປັນຍາ, ພິທັກ ກອງມາທິລາດ, ພູສົມບູນ ປັນຍາວົງ, ພູຫຼວງ ວິນນະວົງ, ອະນຸລັກ ໄຊຍະລາດ, ພຸດທະໄຊ ໂຄຈະເລີນ, ພຸດທະລັກ ທອງສະໜິດ. ກອງໜ້າປະກອບມີ ບຸນພະຈັນ ບຸນກອງ, ໂຈນີ້ ແຫວນປະເສີດ, ປີເຕີ ພັນທະວົງ, ກີ້ດາວອນ ສຸວັນນີ, ສີສະຫວາດ ດາລາວົງ, ສຸກພະຈັນ ເຮືອນທະລາ. ໃນໂປຣແກຣມຟີຟາເດໃນຮອບນີ້ ຍັງບໍ່ປາກົດລາຍຊື່ນັກກິລາທີ່ມາແຕ່ຕ່າງປະເທດ, ໂດຍສະເພາະນັກເຕະລູກເຄິ່ງ. ຈະມີພຽງນັກກິລາສອງຄົນທີ່ວ່າຫຼິ້ນໃນສະໂມສອນຕ່າງປະເທດ ໄດ້ແກ່ ບຸນພະຈັນ ບຸນກອງ ຈາກສະໂມສອນເພັດຄານ ສະວາຽງ ຈາກປະເທດກຳປູເຈຍ ແລະ ພຸດທະໄຊ ໂຄຈະເລີນ ຈາກລີກຂອງປະເທດໄທ. ສຳລັບໂປຣແກຣມທີມຊາດລາວນັດທີ 1 ແມ່ນຈະແຂ່ງໃນວັນທີ 14 ພະຈິກ 2024 ພົບກັບທີມຊາດມາເລເຊຍ ຢູ່ທີ່ສະໜາມແພັດສະເຕດຽມ. ນັດທີ 2 ຈະພົບກັບທີມຊາດໄທ ວັນທີ 11 ເດືອນພະຈິກ 2024 ຢູ່ທີ່ມະຫາວິທະຍາໄລທຳມະສາດ ຢູນິເວີຊິຕີ ສະເຕດຽມ. ຕິດຕາມໃຫ້ກຳລັງໃຈນັກກິລາທີມຊາດລາວ ເພື່ອເກັບແຕ້ມໃນການຂະຫຍັບອັນດັບຟີຟາແຣງກິງໃຫ້ຂຶ້ນສູງກວ່ານີ້.